ເອົາ ກາບສະບາຍດີເດີແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງ ນ້ອງທົງກັບນ້ອງຊາ. ເອົາ ມື້ນີ້ທາງນ້ອງທົງກະພາກັນຄວັດຖ່ານ ພໍ່ແມ່ພີ່ນ້ອງເອີຍ ແຕ່ວ່າຝົນຕົກມາ ແຕ່ວ່າເອົາຜ້າຂຽວນັ້ນປົກແລ້ວເນາະ ກະບໍ່ປຽກປານໃດ ພໍ່ແມ່ພີ່ນ້ອງ. ຝົນຕົກແຮງເຕີບ ທາງນ້ອງທົງກະປຽກເບິດ ຈົນບໍ່ມີເຄື່ອງນຸ່ງແລ້ວຕອນນີ້ ມັນປຽກເລີຍ ເຄື່ອງຢູ່ໃນໂຕທາງນ້ອງທົງນີ້ກະປຽກເດ້ນີ້. ເອົາ ໂອ້ ໂຕ ທາງນ້ອງຊາກະເຫັນກະປຽກຢູ່. ເອົາ ສະບາຍດີນ້ອງລິນກັບນ້ອງຊາ. ສະບາຍດີ. ຂ້ອຍນະເປັນຫ່ວງຖ່ານ ທ່ຽວແຕ່ວ່ານັ່ງຊອມເບິ່ງວ່ານ້ຳຊິໄຫຼເຂົ້າເນາະ ແຕ່ທີ່ຈິງນ້ຳມັນກະບໍ່ໄຫຼເຂົ້າເນາະ. ບໍ່ຕ້ອງຫ່ວງກະໄດ້. ໂຕປຽກເບິດທຸກຄົນເລີຍ ໂຕປຽກເລີຍ. ທາງນ້ອງທົງນີ້ ສົ້ງເສື້ອກະປຽກເບິດເລີຍ ບໍ່ມີເຄື່ອງປ່ຽນເລີຍ. ໄຄແນ່ເຮົາມີຜ້າບັດນຳ. ແມ່ນ. ໄຄແນ່ຝົນຕົກແປັບດຽວກະເຊົາ. ຖ້າຝົນຕົກແຮງກະຈັກສ່ຳໃດເນາະ ຖ່ານເຮົາເນາະ ຈະວ່າພູຊະໜ້ອຍເນາະ. ກະເຫຼືອສະບາຍນຳອັນນີ້ແຫຼະນີ້ ເຫຼືອຂ້າງດຽວ ມັນຍັງບໍ່ໄໝ້ຂ້າງ ຂ້າງມັນອັນນູນ. ສະບາຍແຕ່ນຳອັນນີ້ແຫຼະນີ້. ຖ້າວ່າຝົນຕົກໃສ່ນີ້ສະບາຍເລີຍເນາະ ມັນກະບໍ່ຄ່ອຍລຸ. ອັນໂຕເຮົາຄວັດນີ້ຕິ ເຮົາບໍ່ຮູ້ວ່າມັນຊິອັນຝົນຕົກເນາະມື້ນີ້ ພາກັນຄວັດຖ່ານອອກມາ ເພາະວ່າຝົນຕົກ. ຖ່ານຍັງຮ້ອນຍັງອຸ່ນຄືເກົ່ານະ. ຖ່ານຍັງຮ້ອນແລ້ວ ເພາະວ່າເອົາປົກໄວ້. ເອົາຜ້າປົກໄວ້ເນາະ. ໄຄແນ່ ເອົາທັນ ຖ້າເອົາບໍ່ທັນປຽກເບິດເນາະ. ເສຍດາຍແຕ່ໜ້າຖ່ານມັນຢາກປ່ຽນ ເຮົາຕາກແຫ້ງແລ້ວເນາະ. ໜ້າຖ່ານມັນບໍ່ໄດ້ປຽກປານໃດນະ ເອົານັ້ນປົກໄວ້ນະ. ມັນຊຸ່ມສອງສາມກ້ອນນະ. ເກັບຖ່ານແລ້ວກະຊິພາກັນເມືອເຮືອນເນາະ. ບໍ່ໄດ້ປຽກປານໃດອັນນີ້ນະ ຝົນຕົກໃສ່ແບບນີ້ນະ. ແຫ້ງໄດ໋ ດັງໄຟກະໜ້າຖ່ານ ເຮັດໜ້າຖ່ານ ເອົາໃສ່ໃສ່ໄດ້ໜ້ອຍໜຶ່ງ ເອົາອັນນີ້. ພໍດີຄັກເດ້ ເຮັດໃສ່ພໍດີ. ເສຍດາຍແຕ່ເຮົາລີບຄວັດໂພດມື້ນີ້ເນາະ ຝົນມາຕົກມາຫຼາດເລີຍ. ຖ້າວ່າເຮົາບໍ່ໄດ້ຄວັດນີ້ພໍດີຄັກເລີຍເດ້ ພໍດີມັນຫົດ. ແຕ່ກະບໍ່ເປັນຫຍັງເນາະ ເຮົາຄວັດແລ້ວ ແລ້ວກະແລ້ວໄປ ສະບາຍ. ບັດເຮົາຊິຄວັດມື້ໜ້າມັນຈັ່ງບໍ່ຫຼາຍປານໃດ. ນີ້ເດ້ນີ້ ປາກຈູດມັນກະບໍ່ໝຸ່ນປານໃດເນາະ. ປາກຈູດມັນບໍ່ໝຸ່ນປານໃດເລີຍ ເຕົານີ້ ແຕ່ວ່າບໍ່ຮູ້ວ່າຊິໄດ້ຈັກສອບ. ໄດ້ 10 ປາຍຄືເກົ່າຈົ້າ. ຈັກອັນນີ້ກະຈັກຊິໄດ້ຫຼືບໍ່ ສາມສອບ. ໄດ້ນຳຫົວມັນ ຫົວມັນບໍ່ຄືຫຼາຍໜຶ່ງ. ແຕ່ບໍ່ຮູ້ວ່າມັນຊິໄໝ້ເບິດທາງຫຼືບໍ່ເນາະ. ອ່ະ ໂດຍເນາະ ເຕົາຖ່ານນີ້ກະຂ້າງເບື້ອງນີ້ບໍ່ຮູ້ວ່າໄໝ້ຫຼືບໍ່ໄໝ້ເນາະ ພໍ່ແມ່ພີ່ນ້ອງເນາະ. ຂ້ອຍ ຕາມເບິ່ງແລ້ວທາງນ້ອງທົງວ່າໄໝ້ເນາະ ພໍ່ແມ່ພີ່ນ້ອງເນາະ. ມັນເປັນໄມ້ໃຫຍ່ແດ່ ມັນກະເລີຍໄໝ້ຊ້າແດ່ຈັກໜ້ອຍ. ຖ້າວ່າໄມ້ນ້ອຍນີ້ ໂອ້ຍ ໄໝ້ສຸດຕັ້ງແຕ່ດົນ. ອັນນີ້ໄມ້ໃຫຍ່. ອ່ະ ດຽວທາງນ້ອງທົງກະຊິເຈາະຮູແພ້ວອີກ. ໂອ້ ຟ້າດັງຮືໆໆໆມາເລີຍ. ຄັບ ດຽວຊິເປີດເນາະ ເພາະວ່າຕອນນີ້ກະຫາກະຈັກໂມງເອງ ຍັງບໍ່ຄ່ຳດອກນະ ສ່ຳນີ້ເນາະ. ແມ່ນ ເປີດໂລດ. ອ້າຍທົງ ຂ້ອຍລອງສອດສຽມເຂົ້າໄປນະ ອ້າຍທົງ. ທາງນີ້ນະເປັນຖ່ານ ທາງນັ້ນມັນຍັງເປັນໄມ້ຢູ່ ຂ້ອຍສອດສຽມເຂົ້າໄປ. ບໍ່ ຍັງຕຶກໆຢູ່ໄມ້ນະ. ທາງນີ້ເປັນຖ່ານເບິດເລີຍເດ້. ທາງພຸ້ນ. ເອົາ ອົດໃຈລໍເນາະ ຊິໄດ້ໄປຫາອັນນ້ອງພູຜາເພິ່ນແລ້ວ ພໍ່ແມ່ພີ່ນ້ອງເອີຍ. ນ້ອງພູຜາເພິ່ນກະສະບາຍດີເນາະ. ບາງເທື່ອກະທາງນ້ອງທົງກະອາດຈະບໍ່ໄດ້ ບໍ່ໄດ້ເອີ່ຍເຖິງນ້ອງພູຜາເພິ່ນແດ່ເນາະ ບາງຄລິບກໍໄດ້ ພໍ່ແມ່ພີ່ນ້ອງເອີຍ. ບາງຄລິບທາງນ້ອງທົງກໍເອີ່ຍຢູ່ ເອີ່ຍຊື່ນ້ອງພູຜາເພິ່ນຢູ່ ແຕ່ວ່າເຮົາເຮັດຖ່ານໂຕນີ້ແລ້ວ ເຮົາຊິໄດ້ໄປ ພໍ່ແມ່ພີ່ນ້ອງ ຊິໄດ້ໄປຢ້ຽມນ້ອງພູຜາເພິ່ນ. ເອົາ ໂດຍເນາະ ໂອ້ ມີແຕ່ທາງນີ້ລະບໍ່ໄໝ້ ພໍ່ແມ່ພີ່ນ້ອງ ນີ້ ໝ່ອງນີ້ເລີຍ ນີ້ ໝ່ອງນີ້ເນາະ ມັນບໍ່ຄ່ອຍໄໝ້ ພໍ່ແມ່ພີ່ນ້ອງ ນີ້ ແຕ່ວ່າຮູແປໂຕນີ້ມັນຢາກອັນນັ້ນແດ່ ຄວັນບໍ່ຄ່ອຍແຮງເນາະ. ດຽວທາງນ້ອງທົງຊິເປີດທາງນີ້ຫຼາຍກວ່າ ເພາະວ່າທາງນັ້ນມັນໂຍບ ໂຍບຄັກແຮງເນາະ ເບິ່ງນີ້ ໂຍບແບບມັນໄໝ້ແລ້ວເນາະ ເບິ່ງນີ້ເນາະ ແບບຄືມັນໄໝ້ແລ້ວ ເບິ່ງນີ້. ເອົາ ຝົນຕົກແດດມື້ນີ້ ພໍ່ແມ່ພີ່ນ້ອງ ຝົນຕົກແດດມື້ນີ້ນະ ບໍ່ຮູ້ວ່າຊິຕົກອີກຫຼືບໍ່ນີ້ນະ ຕົກແນ່ໆ ເພິ່ນວ່າ ຟ້າດັງຮືໆໆໆຢູ່ ຢ້ານຕົກອີກແທ້ເລີຍມື້ນີ້ ຫຼືວ່າມັນຕົກແຕ່ຊ່ຳນີ້ ບໍ? ຍັງເຫຼືອອີກຈັກມື້ອ້າຍທົງ ຈຶ່ງຊິໄໝ້ເບິດອ້າຍທົງ? ຮະ? ບໍ່ເກີນສອງ ຫຼື ສາມມື້ ບໍ່ເກີນສອງສາມມື້ກໍໄໝ້ເບິດລະ ແປັບດຽວ. ນ້ອງພູຜາເພິ່ນກໍສະບາຍດີ ເພິ່ນກໍເລີ່ມໂຕອວບຂຶ້ນແລ້ວ. ດຽວໄປເບິ່ງຕົວຈິງເນາະ ເບິ່ງມີແຕ່ແມ່ເພິ່ນໂທຫາ ພໍ່ແມ່ພີ່ນ້ອງເອີຍ ໂທຫາຕອນຄອດອອກມາແລກໆນະ 2 ໂລ 8 ແຕ່ດຽວນີ້ນະ 6 ໂລ 6 ໂລແລ້ວດຽວນີ້ ໄປສີດຢາເດ້. ນ້ອງລິນ ຄືກົ້ມຄັກແທ້? ຮະ? ກົ້ມແນວນີ້ແຫຼະ. ຕອນນີ້ມັນຍັງບໍ່ໄດ້ຄ່ຳເລີຍ ເຈົ້າປ່ອຍໄວ້ໄດ້ຄັ້ງ. ເອີ ດຽວຊິປ່ອຍເນາະ. ໂອ້ ພໍດີຝົນຕົກໃສ່ນີ້ ມັນຈັ່ງເປີດຄວັນອອກງ່າຍເນາະ ມັນຈັ່ງບໍ່ລຸລົງ. ຝົນຕົກໃສ່ແລ້ວ ສະບາຍແລ້ວບັດນີ້. ໂອ້ ເອົາ ເອົາໄວ້ນີ້ເນາະ ເກັບ ເກັບ. ສະບາຍຢູ່ດອກເກັບຖ່ານເນາະ ມີແຕ່ນັ່ງເກັບເນາະ. ຂ້ອຍນັ່ງກ່ອນຊິ ປ້າ ຖ່ານເຮົາຍັງອຸ່ນຢູ່ເລີຍ ຄັກໆ. ມັນບໍ່ໄດ້ປຽກນະ ປົກກະຕິກໍໄດ້. ແລກໆ ຢ້ານຝົນຕົກແຮງແລ້ວມັນຖ່ານຟູເດ້. ກ້ອນໃດມັນນ້ອຍເກີນກໍບໍ່ເອົາ. ນີ້ ເຫຼືອຈັກໜ້ອຍ ຈັກໜ້ອຍທາງນ້ອງທົງຊິໄປເຈາະຮູກ່ອນເນາະ. ອັນນີ້ກະຍັງບໍ່ໄດ້ຄ່ຳຊ້ຳ. ປ່ອຍໂລດ ທັງແລງເຮົາກໍມອນເລີຍ. ປູກທາງແມ່ເພິ່ນກໍຈູດແລ້ວເນາະ. ກໍທາງແມ່ເພິ່ນກໍຈູດຮຽບຮ້ອຍ. ຝົນຕົກມາພໍດີເລີຍ. ເພິ່ນຈູດແຕ່ 5 ໂມງເຊົ້າພຸ້ນແຫຼະນີ້. ເນາະ. ໃຄແນ່ ເພິ່ນຈູດມື້ດຽວກໍຝົນຕົກໃສ່ເລີຍເນາະ. ແມ່ນ ສະບາຍ. ບໍ່ຢາກເອົານ້ຳໂອດ. ຂອງແມ່ອາດຊິໄດ້ 20 ປາຍ 30 ປາຍເລີຍເນາະ ແຕ່ວ່າຂອງເຮົານີ້ກໍຊິໄດ້ 10 ປາຍຄືເກົ່າເນາະ. ແມ່ນ ສາມລົດຊິໃຫ້ໄດ້ຫຼາຍປານໃດ? ສາມລົດ ທາງນ້ອງທົງກໍບໍ່ໄດ້ຍູ້ຟືນມາໃສ່ເພີ່ມເນາະ. ສາມລົດພໍດີເປະເລີຍ. ເຮົາຍູ້ຟືນໃສ່ລໍ້ໜຶ່ງ ສອງລໍ້ໜຶ່ງ. ໃສ່ຟືນກໍມີແຕ່ດ້າມເຄິ່ງລໍ້ຊື່ ໆ. ຄາງມັນ ຄາງມັນກໍ ເຮົາກໍ ເອົາອັນໂຕທີ່ເພິ່ນອັນນັ້ນເດ້ ເອົາໂຕເພິ່ນຕັດມາໃຫ້ເລີຍ ບໍ່ໄດ້ໄປຕັດມາເພີ່ມນະ. ເຮົາໄປຕັດເດ້ຕອນນັ້ນກັບນ້ອງລີນ ໂຕມື້ແລກທີ່ວ່າເຮົາຕັດມາ ເຮົາໄປປະຢູ່ພຸ້ນ ລໍ້ໜຶ່ງເຕັມລໍ້ໃຫ້ເດ້ ທີ່ວ່າເດັກນ້ອຍໄປນຳເຕັມລໍ້. ບໍ່ ຈັກແລ້ວນະ ອັນນີ້ກໍຈຳບໍ່ຄ່ອຍໄດ້. ຂ້ອຍ ເພາະວ່າຂ້ອຍຊື້ໄດ້ ຂ້ອຍກອງໄວ້ພຸ້ນເດ້ ຕັດໃສ່ລໍ້ເຄິ່ງເນາະ. ແມ່ນ. ຈັກວ່າຊິໄດ້ສີ່ສອບຄືເກົ່າເນາະ. ເທິງຫົວມັນພຸ້ນແຫຼະຊິໄດ້ຫຼາຍນີ້ ແຕ່ກໍບໍ່ເປັນຫຍັງດອກ ໄດ້ສ່ຳໃດກໍເອົາສ່ຳນັ້ນ. ມາລິນຈັບກັນເລີຍ. ເອົາ ໂດຍ ຕອນນີ້ກໍກຳລັງເກັບໜ້ອຍດຽວເນາະ ບໍ່ໄດ້ຄ່ອຍຫຼາຍປານໃດ ແຕ່ວ່າຖ່ານງາມໆ ຍັງງາມເລີຍ ຖ່ານອັນທາງປາກຈູດມັນກໍໄດ້ ເພາະວ່າລອບນີ້ທາງນ້ອງທຸງຖືວ່າດູແລຢ່າງດີເລີຍແຫຼະ ອາດຈະມີລຸແດ່ຈັກໜ້ອຍເນາະ ພໍ່ແມ່ພີ່ນ້ອງເນາະ. ທາງປາກຈູດກໍຍັງເປັນກ້ອນມາຄັກໆໜຶ່ງ. ດຽວນີ້ທາງປາກຈູດກໍໄດ້ນີ້ ຕົວນີ້ກໍທາງປາກຈູດ ໂຕທາງປາກຈູດ ບາງເທື່ອກໍເປັນກ້ອນຍາວມາງາມໆເນາະ. ເດ້ ໂຕຍາວ ເດ້ ທາງປາກຈູດກໍມີໂຕຍາວນີ້ ນີ້ ທາງນີ້ກໍກ້ອນຍາວກໍມີ. ໄດ້ຈັກສອບ ອ້າວ ໜ້ອຍໂທດ. ແມ່ນ. ພໍໄດ້ຊື້ເບິ່ງເນື້ອມົວ. ມັນກໍບໍ່ຂະໜາດນັ້ນມັ້ງ. ກັບເຕີມນິດ. ມັນກໍໄດ້ຢູ່ ໄດ້ຫຼາຍເຕີບຢູ່ສ່ຳນີ້ກໍ. ຂ້ອຍຖາມແມ່ວ່າຂອງແມ່ໄດ້ເທົ່າໃດ ແມ່ວ່າໄດ້ມີແຕ່ 20 ປາຍນີ້ແຫຼະ ແຕ່ລະເທື່ອນະ. ບໍ່ ຂ້ອຍຄິດວ່າຮອດ 30 40 ສອບ ລາວວ່າປະມານ 30 ປາຍ ລາວວ່າ 20 ປາຍ ລາວວ່າຂອງເກົ່າກໍ. ແມ່ເພິ່ນຍັງຈູດເປັນທິດພຸ້ນເລີຍເນາະ ເຕົາໃຫຍ່. ເດັກນ້ອຍເພິ່ນກໍລໍເກັບຢູ່ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍບໍ່ຢາກໃຫ້ເດັກນ້ອຍເຂົ້າມາປານໃດເນາະ ທາງນ້ອງທົງກໍຢ້ານຜິດ ພໍ່ແມ່ພີ່ນ້ອງເອີຍ. ມີແຕ່ໃຫ້ນ້ອງລິນກັບນ້ອງສາເພິ່ນເປັນຜູ້ເກັບ. ທາງນ້ອງທົງນະບໍ່ມີເຄື່ອງອັນນັ້ນແລ້ວ ບໍ່ມີເຄື່ອງປ່ຽນແລ້ວ. ຊິພາກັນເມືອເອົາເຄື່ອງຢູ່ເຮືອນພຸ້ນແຫຼະ. ມີນ້ອງລິນຂວັດຂຶ້ນເດີ ເຮົາຊິເຫັນກ້ອນໃຫຍ່ມັນເດີມາ ເພາະວ່າອັນນັ້ນ ບໍ່ມີໝ່ອງໄວ້ເຄື່ອງເນາະ ຊິຫົນເອົາມາຢູ່ພີ້ກະ ເພາະວ່າເຮົາກໍຍັງບໍ່ຄ່ອຍພ້ອມປານໃດ ເຮົາມາກໍຍັງບໍ່ໄດ້ອັນນັ້ນປານໃດເນາະ. ຕອນແລກວ່າຊິເອົາຜ້າຂາວໆ ຜ້າໃສໆນຳມາຂັງ ແຕ່ເຮົາຊິຍ້າຍຕູບບໍ່ໄດ້. ເຮົາຊິພາກັນຍ້າຍຕູບ ແລ້ວກໍຍັງບໍ່ໄດ້ຂັງເລີຍ. ຈູດເຕົານີ້ແລ້ວ ແລ້ວກໍຊິເມືອຫາລູກຊາຍ ແລ້ວກໍຊິກັບມາ ແລ້ວກໍຊິຍ້າຍເຄື່ອງຍ້າຍຂອງອອກໄປເນາະ ອອກໄປຈູດຢູ່ພຸ້ນນະ. ເຮົາກໍສ່ວນເອົາຂີ້ເລື່ອຍທີ່ເຮົາຊື້ມານີ້ ສ່ວນເອົາພໍເອົາໄປໄດ້ກໍພໍ ກໍສ່ວນເອົາບໍ່ໄດ້ຫຼາຍເນາະ ເພາະວ່າເຮົາກໍບໍ່ມີລົດໄຖນີ້ ເອົາລົດໄຖເພິ່ນ ພໍ່ແມ່ພີ່ນ້ອງເອີຍ. ຢູ່ນີ້ກໍແບບ ມັນກໍຍາກເນາະ ພໍ່ແມ່ພີ່ນ້ອງເນາະ ມັນຄວັນເຂົ້າເຮືອນເຂົາ. ໂອ້ ເຮືອນເຂົາກໍຢູ່ໃກ້ໆນີ້ ພຸ້ນເນາະ ແນມກໍເຫັນຢູ່ເຮືອນເພິ່ນ. ເອົາ ຕອນນີ້ກໍກຳລັງພາກັນເກັບ. ໂດຍ ຕອນນີ້ເລີ່ມໄດ້ສອງສອບແລ້ວ ປະມານສາມສອບໄປ ຊິໄດ້ແລ້ວນີ້. ທາງປາກຈູດນີ້ໄດ້ ໄດ້ປະມານສາມສອກເນາະ. ເພາະວ່າເຮົາເຂດເຕົາກໍບໍ່ໄດ້ສູງປານໃດເນາະ. ແມ່ນ ເຮົາບໍ່ໄດ້ຕັດມາຕື່ມຫຼາຍປານໃດ ເຕົານີ້ນະ. ເຮົາເອົາແຕ່ຟືນທີ່ເພິ່ນເອົາມາສົ່ງໃຫ້ ແລ້ວກະເອົາມາຕື່ມໜ້ອຍດຽວໜຶ່ງ ເຮັດຄາງອີ່ຫຍັງມັນຊື່ໆ ແລ້ວກະໄປຫາຕັດໄມ້ນ້ອຍໆມາແຊມໆໃສ່ໜ້ອຍດຽວ. ເພາະວ່າເຮົາຫາກະເທີນສັ່ງຟືນມາແລ້ວ ເພາະວ່າເຮົາຫາຊິຍ້າຍບ່ອນ ກໍເລີຍກອງນ້ອຍໆເນາະ. ແມ່ນ. ກະເທີນສັ່ງຟືນມາແລ້ວກໍເລີຍຈູດກອງນ້ອຍໆຊະ. ທີ່ຈິງຢູ່ນີ້ກໍສະບາຍຢູ່ເນາະ ສະບາຍຢູ່ໃນນີ້ນະ ແຕ່ວ່າຢ້ານມັນມີບັນຫາກັນໃນຕໍ່ໜ້າໄປນັ້ນແຫຼະ ມັນຍາກນຳຄວັນຖ່ານນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ແຕ່ຜູ້ຄວັນກໍຢາກໄດ້ຖ່ານນຳດັງອີກເດ້. ຢາກໄດ້ນຳຕ່າງຫາກຊະ. ແຕ່ວ່າກໍຢ່າດອກ ເຮົາກໍເອົາໃຫ້ເພິ່ນຊະ ແລ້ວກໍເຮົາກໍຍ້າຍເນາະ ຢ້ານມັນຜິດກັນຮ້າຍແຮງໃນຕໍ່ໜ້າຫັ້ນແຫຼະ. ເພາະວ່າຖ່ານເຮົາກໍບໍ່ຮູ້ດອກວ່າເຮົາຊິອັດໄດ້ຄັກປານໃດເນາະ ບາງເທື່ອມັນແອບລຸໄປຄົນດຽວ ມັນຄັນຄວັນໄປເຮືອນເຂົາອີກ. ບາງທີມັນກໍຊຶມອອກທາງຫົວມັນເດ້. ແມ່ນ ເຮົາອັດແລ້ວມັນກໍຊຶມອອກຄືເກົ່າ ບາງເທື່ອກໍໄດ້. ແມ່ນ. ພະຍາຍາມອັດເຕັມທີ່ຂອງນ້ອງທົງຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ ກະອັດແບບບໍ່ໃຫ້ມັນມີຄວັນເລີຍແຫຼະ ຈົນບໍ່ຢາກໃຫ້ມັນມີຄວັນມັນປິວໄປທາງເຮືອນເພິ່ນເນາະ. ຖ້າວ່າອັດອີ່ຫຼີອີ່ຫຼໍກໍຢ້ານໄຟເຕົາຖ່ານເຮົາດັບຄືກັນ. ຖ້າອັດເບິດນີ້ດັບເລີຍ. ແມ່ນ. ເພາະວ່າມັນ ເຮົາບໍ່ມີລົມຫາຍໃຈທາງອອກ. ມັນບໍ່ມີອັນໝ່ອງປ່ອຍຄວັນເດ້. ໂດຍ. ກໍຖືວ່າພະຍາຍາມອັດຄັກແລ້ວ ແຕ່ວ່າມັນກະຊຶມອອກຄືເກົ່າ ດິນແຕກອອກ ແຕກອອກ ແຕກເຫີບອອກ ມັນກະຊຶມອອກມາເນາະ. ຊ່ວງນີ້ເປັນດິນອ່ອນເນາະ ເຮົາຕອກຈັ່ງໃດມັນກະ ດິນມັນກະຫຍ້າອອກມາຄືເກົ່າ. ເຮົາຕອກໃຫ້ແໜ້ນໆ ແບບເອົາແປ້ນໃສ່ ມັນກະອັນນັ້ນ ໃນຫຼັກມັນກະຄົດນັ້ນມັນຄືເກົ່າ ຫຼັກມັນກະເບ້ວ ຫຍ້ວຍລົງຄືເກົ່າ ຂີ້ດິນກະໄດ້ ແລ້ວກະເຮັດໃຫ້ອັນຄວັນຖ່ານຮົ່ວອອກມາບາດນີ້. ເອົ້າ ທາງນ້ອງທົງກະຊິໄດ້ຈົບຄລິບເນາະ ພໍ່ແມ່ພີ່ນ້ອງ. ດຽວທາງນ້ອງທົງຊິໄປເຈາະຮູຖ່ານກ່ອນ ດຽວມັນຄ່ຳມືດມາແລ້ວຊິຍາກເນາະ ໄດ້ອັດຮູຖ່ານ ອັດຮູແປວຖ່ານບາດນີ້. ບັດຄ່ຳມາແລ້ວໄດ້ອັດເດ້ ເພາະວ່າກາງຄ່ຳກາງຄືນມາ ບັດຢ້ານມັນຄວັນໄປໃສ່ເຮືອນຄົນອື່ນເພິ່ນເນາະ. ເຮືອນເພິ່ນຈັກອັນໃສ່ອັນນັ້ນແບບໃດເນາະ ພໍ່ແມ່ພີ່ນ້ອງ. ຖ້າມີເພດານອີ່ຫຍັງຄົບຊຸດນີ້ ຄວັນນີ້ບໍ່ເຂົ້າເລີຍເນາະ. ເອົາ ໂອເຄເນາະ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ກະຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກະຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ຂໍກ່າວຄຳວ່າສະບາຍ.